ອົາ ສະບາຍດີທຸກຄົນເລີຍ ສະບາຍດີ FC ຜູ້ຕິດຕາມ ແລະ ຮັບຊົມ. ຕອນນີ້ກໍຢູ່ເຂດດອຍປາທຸກຄົນເນາະ ຄືທຳມະຊາດຂອງໝູ່ບ້ານ ຫຼັກໆຕາມແຄມປາທຸກຄົນ ກະຮັບເບິ່ງຮັບຊົມເນາະ. ອັນນີ້ແມ່ນໝູ່ບ້ານຕາມແຄມປາ FC ກະຮັບເບິ່ງຮັບຊົມດຳລົງຊີວິດຂອງບ້ານນອກຄອກນາ ສິ່ງແວດລ້ອມທຳມະຊາດກໍຄືແນວນີ້ທຸກຄົນເນາະ. ກະບໍ່ໄດ້ຫຼູຫຼາທຸກຄົນ. ຕອນນີ້ກໍຄືເກົ່າຄືເດີມ ກໍມາພົບມາພໍ້ຊ່ອງຢູທູບບ່າວລິງຄືເກົ່າທຸກຄົນ. ອັບເດດມື້ນີ້ກະປະມານ 7 ໂມງຕອນເຊົ້າທຸກຄົນເນາະ. ເອົາ ສະບາຍດີທຸກຄົນ ສະບາຍດີ FC ໝົດທຸກຜູ້ທຸກຄົນເນາະທີ່ຮັບຊົມ. ມື້ນີ້ກໍຄືບັນຍາກາດຂອງ 7 ໂມງກາຍທຸກຄົນເນາະ ກໍຮັບເບິ່ງຮັບຊົມວິຖີຊີວິດຂອງດອຍປາ. ມື້ນີ້ກະເບິ່ງຂອງດອຍປາທຸກຄົນ ກໍຄືມື້ນີ້ກະບ່າວລິງກະຊ່ອງຢູທູບເພິ່ນກະອັບເດດຕາມຫ້ວຍຮ່ອງທຸກຄົນເນາະ. ໄປ ຮັບເບິ່ງຮັບຊົມກ່ອນ. ຈຸດນີ້ແມ່ນຈຸດສຳຄັນຂອງທີ່ສຸດຂອງໝູ່ບ້ານນີ້ກະ ເຂົາເຈົ້າອາບນ້ຳ ແລ້ວກະທຳຫາຢູ່ຫາກິນ ກໍຄືຈຸດຫ້ວຍນີ້ນະ FC. ຈຸດນີ້ແມ່ນຈຸດເຂົາເຈົ້າປະມານຕອນແລງ ແລ້ວກະເຂົາເຈົ້າອາບນ້ຳ ກະຕ້ອງບ່ອນຈຸດສະຖານທີ່ນີ້ລະເນາະ. ກະຈຸດພຸ້ນແມ່ນແຕ່ຜູ້ຍິງ ແລ້ວກະເພິ່ນກະອາບນ້ຳຄືກັນ. ບ່ອນຮູ້ສວນກໍເຮັດສວນສາລີ ສວນໝາກເຜັດ ແລ້ວກະສວນ ທຸກຄົນເດີ. ອັນນີ້ແມ່ນອັບເດດຂອງບັນຍາກາດເຂດດອຍປາທຸກຄົນ. ຊ່ອງລິງນີ້ກະດົນໆເທື່ອໜຶ່ງທຸກຄົນ ອັບເດດການໄປຮັບຊົມຜູ້ສາວ ແລ້ວກະທັງຊີວິດ ວິຖີຊີວິດຂອງຊົນນະບົດ. ອັນນີ້ຕາມດອຍປາທຸກຄົນເລີຍເນາະ. ກະຕ້ອງຢ່າລືມກົດໄລກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປໃຫ້ຫຼາຍໆທຸກຄົນ. ຕອນນີ້ປະມານ 7 ໂມງທຸກຄົນເລີຍ ກະບໍ່ມີບ່ອນອັບເດດ ແລ້ວກະບໍ່ມີບ່ອນຊົມວິວ ກະກຳລັງ ມື້ວານນີ້ຝົນຕົກແຮງທຸກຄົນ ກະບໍ່ໄດ້ໄປໃສ ບໍ່ໄດ້ເລາະຕາມລະບ້ານທຸກຄົນເລີຍ. ກໍຄືຕອນນີ້ກະເລາະເຂດດອຍປາຊົນນະບົດຂອງຕາມຫ້ວຍຮ່ອງທຸກຄົນ. ກໍຄືຫ້ວຍຮ່ອງນີ້ສຳຄັນທີ່ສຸດຂອງຊາວບ້ານນີ້ກະ ເຂົາເຈົ້າທຳມາຫາກິນ ກໍຕ້ອງ ຄົນເຮົາກໍຕ້ອງມີຫ້ວຍມີຮ່ອງທຸກຄົນເນາະ. ນີ້ແມ່ນຢູ່ທາງຫຼັງທຸກຄົນເນາະ. ກະຢູ່ທາງພຸ້ນແມ່ນ ຢູ່ທາງພຸ້ນແມ່ນມີແຕ່ຕົ້ນຂີ້ເຫຼັກ ຕົ້ນຂີ້ເຫຼັກນີ້ນະ ມັນເປັນບົ້ງແມງກະເບືອ ໄຂ່ແມງກະເບືອ ເປັນບົ້ງເປັນດັກແດ້ທຸກຄົນເນາະ. ກໍຄືຊາວບ້ານເອົາ ແຕ່ຫວ່າງກ່ອນກໍມີແຕ່ຈຸດສຳຄັນແຖວນີ້ແຫຼະ. ອັນນີ້ໜ້າຊິທາງເຂົ້າລົງນ້ຳທຸກຄົນເລີຍນະ. ກໍຄືຊາວບ້ານນີ້ກະ ເຂົາເຈົ້າຕັກນ້ຳ ກໍຕ້ອງແບກຂຶ້ນທາງໂຕນີ້ ນີ້ຄວາມລຳບາກລຳບົນທຸກຄົນ. ທາງນີ້ມັນຮອດນ້ຳພຸ້ນໂລດ. ເຂົາເຈົ້າ ສ່ວນຫຼາຍເຂົາເຈົ້າຖືລົດ ຈັກ ເຂົາເຈົ້າແບກມັນກະໜັກເນາະທຸກຄົນ. ກະຄືຜູ້ຍິງສ່ວນຫຼາຍລາວກະແບກໄປ ລາວຂຶ້ນ ທຸກຄົນເອີຍນະ. ອັນນີ້ແມ່ນທາງເຂົ້າບ້ານທຸກຄົນ. ເອົາ ຕອນນີ້ທຸກຄົນເອີຍ ອັນນີ້ແມ່ນຕົ້ນຄາເລັກ ລະກະໄມ້ບົງ ບົງເດັກແດ່ ກິນກະຄືຕົ້ນຄາເລັກນີ້ກະ ມື້ວານນີ້ຊຸຂ້ອຍເຫັນເດັກນ້ອຍຫາບັກຫຼາຍໆ ລະເຂົາໄດ້. ບົງນີ້ແມ່ນບົງຄາເລັກຕາມດອຍປ່າທຸກຄົນ. ນີ້ຮົ້ວສວນຂອງຊາວບ້ານເຂດຊົນນະບົດກະ ທຸກຄົນນະ. ອັນນີ້ກະບ່ອນຫ້ວຍຮອງທຸກຄົນ. ອັນນີ້ແມ່ນແມງບົງທຸກຄົນ ກະຄືແມງບົງນີ້ ແມງນີ້ມັນຊິກິນອັນນ່າ ຄາເລັກ ໃບຄາເລັກ ແມງບົງ ມັນເປັນເດັກແດ່ແບບນີ້ ຕ້ອງກິນແຊບທຸກຄົນເອີຍ ຫາກະເປັນແຫຼະ. ອັນນີ້ແມ່ນໝູ່ບ້ານຕາມແຄມປ່າ ແບບຊີ້ ກະຮັບເບິ່ງຮັບຊົມດຳລົງຊີວິດຂອງບ້ານນອກຂອງນາ ສິ່ງແວດລ້ອມທຳມະຊາດກະຄືແນວນີ້ທຸກຄົນເນາະ. ກະບໍ່ໄດ້ຫຼູຫຼາທຸກຄົນ. ຕອນນີ້ກະຄືເກົ່າຄືເດີມ ກະມາພົບມາພໍ້ຊ່ອງຢູທູບບ່າວລິງຄືເກົ່າທຸກຄົນ. ອັບເດດມື້ນີ້ກະປະມານ 7 ໂມງຕອນເຊົ້າທຸກຄົນເນາະ. ຕອນນີ້ກະ 7 ໂມງຕອນເຊົ້າ ກະໝູ່ບ້ານນີ້ກະໝູ່ບ້ານລຶກລັກ ຕາມແຄມປ່າ ລະກະຕາມຫ່າງໄກສອກຫຼີກເຂດພູດອຍ. ອັນນີ້ແມ່ນເຂົາເຈົ້າລ້ຽງໄກ່ລ້ຽງເປັດ ກະຄືຄຳຕອນຫຼັກໆ ກະຄືແບບທຳມະຊາດທຸກຄົນ. ເຂົາປ່ອຍຂີ້ໄກ່ຂີ້ງົວກະຄືວ່ານຳກັນກັບຕາລາງດິນນີ້ແຫຼະທຸກຄົນເນາະ. ແບ້ງົວຄວາຍ ເອົາ ໄປດຽວຮັບເບິ່ງຮັບຊົມ ກະຢ່າລືມກົດຕິດຕາມ ຝາກກຳລັງໃຈໃຫ້ທຸກຄົນເດີ.